ເນາະທຸກຄົນ. ກັບມາງົງ ກັບມາບໍ່ເຂົ້າໃຈ. Output Parser Output Parser ແມ່ນເຄື່ອງມືທີ່ຊ່ວຍໃຫ້ AI ຂອງເຮົາຈະແບ່ງຜົນລັບອອກມາໃນຮູບແບບຂໍ້ຄວາມ, ເຮັດໃຫ້ user ເຮັດໃຫ້ເຂົາເຈົ້າອ່ານໄດ້ເຂົ້າໃຈງ່າຍ ແລະ ມັນມີຄວາມສັ້ນກະທັດຮັດເນາະ. ເຮົາສາມາດເບິ່ງຂໍ້ມູນເພີ່ມເຕີມຢູ່ໃນ Python LangChain Doc ຕົວນີ້ນະ Concept Output Parser ນີ້. ເພື່ອໃຫ້ເຂົ້າໃຈການເຮັດວຽກ, ເຮົາເລີຍຕ້ອງໄດ້ເຂົ້າໃຈ structure ຂອງມັນ ເພື່ອໄດ້ໃຫ້ເຮົາຮູ້ວ່າເຮົາຈະຣັນແນວໃດ. ຈາກ LangChain ມັນເປັນເຄື່ອງມືໜຶ່ງຂອງ LangChain ຄືກັນເນາະ Output Parser. ເຮົາກໍ from LangChain call Output Parser import string Output Parser str string ໝາຍຄວາມວ່າຂໍ້ຄວາມເນາະ, ເຮົາຈະຈັດລຳດັບຂອງຂໍ້ຄວາມ ໂດຍທີ່ໂຄງສ້າງຄຳສັ່ງນີ້ມັນກໍບໍ່ມີຫຍັງປ່ຽນແປງ, ຕັ້ງແຕ່ວ່າເຮົາຈະເພີ່ມຄຳສັ່ງເຂົ້າມາ ຈາກ chain ຂອງເຮົາ ຈາກ prompt ມາ LLM ແລະ Output Parser ນີ້ເປັນຄຳຕອບຂອງເຮົາ. ໃນຫົວຂໍ້ນີ້ເຮົາໃຊ້ຄຳຖາມງ່າຍໆເນາະ ຈາກ System Message Professional in AI Engineering Output ນີ້ເນາະ ອັນ Chat Prompt ຂອງເຮົາ System ນີ້ເຮົາແມ່ນໃຫ້ System ເປັນ Professional Engineering Output Parser ຄຳຕອບແມ່ນສາມເນາະ, ເຮົາໃຫ້ສັ້ນໆງ່າຍໆ. I try to complex concept AI engineering easy to understand, breaking them down into the simple trees to help understand. ມັນເຮັດໃຫ້ເຮົາ Please feel free to let me know. ອັນນີ້ເປັນຄຳຕອບຂອງ AI ມັນຊິເປັນສະໄຕນີ້ Output Parser ມັນຊິໃຫ້ປະໂຫຍກມັນສັ້ນ ມີຈຸດໃຫ້ປະໂຫຍກມັນສັ້ນເຂົ້າມາ ແລະ ເປັນຄຳເວົ້າທີ່ຄ້າຍກັບມະນຸດຫຼາຍຂຶ້ນ ເພາະວ່າເປັນ string. ເຈົ້າ, ນີ້ກໍແມ່ນຂໍ້ມູນໃນການເຮັດ ກ່ຽວກັບໃຊ້ເຄື່ອງມືເພີ່ມເຂົ້າມາ Output Parser. ບໍ່ເຂົ້າໃຈອັນໃດແລ້ວ ຄ່ອຍພົບກັນໃນຄລິບຕໍ່ໄປ. ລາກ່ອນ, ໂຊກດີ, ນອນຫຼັບຝັນດີ.